ມື້ນີ້ກະເຮົາບໍ່ມີຫຍັງເຮັດ ກະສອງຜົວເມຍກະຂີ່ລົດເລາະຫຼິ້ນວ່າຊິໄປກາຊິໂນ ວ່າກາຊິໂນຢູ່ວຽງຈັນນີ້ຊິເປັນແນວໃດ ໄດ້ຍິນແຕ່ໝູ່ເວົ້າ ຢູ່ແຖວອັນນ່າ ຂົວມິດຕະພາບແມ່ນບໍ່? ແມ່ນລະ ແຖວ ຕອນນີ້ເຮົາຢູ່ຖະໜົນທ່າເດື່ອນີ້ນະ. ຢູ່ນີ້ຖະໜົນທ່າເດື່ອ ຮອດແລ້ວນີ້ນະ ຮອດແລ້ວ ເພາະວ່າເຮົາໃກ້ຊິຮອດແລ້ວ. ອັນນີ້ຄືວ່າທ່າດ່ານນີ້ ແຍກເຂົ້າໄປທ່າດ່ານນີ້ ເຮົາຊິໄປໄທໄປໃສກໍເຂົ້າໄປນີ້ເດີ ນີ້ໄດ້ເຫັນຢູ່ບໍ່? ແລ້ວບັດນີ້ກາຊິໂນເພິ່ນກໍທາງໜ້ານີ້ ໃກ້ແລ້ວນີ້. ນີ້ເຮົາຂີ່ໄປນີ້ ເຮົາກໍເຫັນຂົວ ແມ່ນບໍ່? ກ່ອນຮອດຂົວ. ແມ່ນເດ້ ກາຊິໂນ. ໄປລອງດູວ່າມັນເປັນແນວໃດແທ້. ຫຼືວ່າຄັນເຮົາຫຼຽວໄປລຸ່ມນີ້ກໍແມ່ນເຫັນຂົວ ເຫັນບໍ່? ຂົວເຮົາຊິຂ້າມໄປອັນນ່າ ພຸ້ນລະ ຂ້າມຝັ່ງໄທພຸ້ນລະ ຂົວນ້ຳຂອງຕົວນັ້ນນະ. ບ່ອນກາຊິໂນ ເຂົາຮ້ອງວ່າ ST Vegas. ອັນນີ້ທາງໜ້ານີ້ເປັນໂຮເທວ ໜ້າຈະເປັນໂຮເທວທາງຫຼັງ. ວ່າເຮົາຢືນຢູ່ທາງໜ້າກ່ອນ ແລ້ວເຮົາຊິເຂົ້າໄປທາງໃນ ໄປຈອດລົດຢູ່ທາງໃນ ແລ້ວຊິເຂົ້າໄປ. ເອົາ ຕິດຕາມເດີ ເຮົາຊິເຂົ້າໄປທາງໃນພຸ້ນແລ້ວບັດນີ້. ເອົາ ລອງຂີ່ລົດເຂົ້າໄປເບິ່ງທາງໃນເບິ່ງ ເປັນແນວໃດ ສຳຜັດກັບຕົວຈິງເບິ່ງ ວ່າຊິຖືກແຈັກພອດຄືໝູ່ບໍ່? ໝູ່ຄືວ່າ ເຂົາຄືວ່າຊ່າລືແທ້ ຖືກແຈັກພອດ. ລອງເຂົ້າໄປທາງໃນເບິ່ງເນາະ ບັດນີ້ເນາະ. ລອງເຂົ້າໄປເບິ່ງ. ອັນນີ້ກໍປະຕູ ໂອ້ ເຂົ້າມາໃນໃຫຍ່ເນາະ ປະຕູທາງເຂົ້າ. ຍິນດີຕ້ອນຮັບ Welcome ວ່າຊັ້ນເດ ST Vegas. ໂອ້ ນີ້ໂຊນດ້ານໜ້າ ໂຊນດ້ານໜ້າມັນເປັນໂຮງແຮມ. ເຂົ້າໄປປະຕູຕົວນັ້ນແມ່ນໂຮງແຮມແລ້ວຫັ້ນນະ. ຈອດລົດກໍໄດ້ອີກ. ຖ້າຫາກວ່າອັນເຮົາຢາກມາພັກຊື່ໆ ຢາກວ່າໂຮງແຮມ ຊິກໍມາຕົວນີ້ ນອນນັ້ນເລີຍກໍໄດ້. ເຂົ້າປະຕູນັ້ນກໍເປັນໂຮງແຮມໄປເລີຍ. ຄັນຢາກມານອນນີ້ ແລ້ວກໍໄປຫຼິ້ນ ແລ້ວກໍກັບມານອນ ແລ້ວກໍໄປຫຼິ້ນ ໄປໃໝ່. ຈັ່ງໃດກໍໄປທົດສອບເບິ່ງ find out ເບິ່ງວ່າຊິເປັນແນວໃດ. ST Vegas ນີ້ເດ້ ເຂົາເຈົ້າກໍມີປ້າຍບອກນີ້ ເຫັນບໍ່? ບັດນີ້ເຮົາມາລອງເບິ່ງວ່າເປັນຫຍັງຢູ່ລາວ. ອັນນີ້ ນີ້ແມ່ນທາງເຂົ້າ ນີ້ທາງເຂົ້າ ທາງເຂົ້າບ່ອນຫຼິ້ນອັນນັ້ນ ກາຊິໂນ. ເຮົາຂີ່ລົດມາທາງເຂົ້າຢູ່ພີ້ເນາະ. ອ້ອມໆໄປເບິ່ງ. ອັນນີ້ແມ່ນ ນີ້ ມີລົດ ນີ້ແຫຼະທາງເຂົ້າ. ອັນນີ້ທາງເຂົ້າບ່ອນ ຕົວນີ້ມັນຕຶກໃໝ່. ແລ້ວບັດນີ້ ຝັ່ງນັ້ນກໍ ຝັ່ງນີ້ພໍດີກັບດ່ານເສຍພາສີເລີຍ. ຕິດກັນເລີຍ. ຄັນວ່າມາ ຂ້າມມານີ້ກໍແມ່ນເຂົ້າມາກາຊິໂນເລີຍຕົວນີ້ນະ. ແລ້ວອີກຫຼັງໜຶ່ງນັ້ນເດ້ ຫຼັງເກົ່າ. ອັນນັ້ນແມ່ນຕຶກເກົ່າ. ເຂົາວ່າຫຼັງ ຕຶກເກົ່າ ຕຶກເກົ່າ ເຂົາເຈົ້າຣີມາໂດໃໝ່. ອັນຕຶກເກົ່າໄປຫຼິ້ນກໍໄດ້ ເພາະມັນຫຼາຍຕົວຊັ້ນນະ. ເຮົາໄປຫາຈອດລົດຈອດລາງ ຊອກຈອດລົດເນາະ ແລ້ວກໍເຂົ້າໄປເນາະ. ຈອດລົດຈອດລາງ ແລ້ວກໍເຂົ້າໄປເບິ່ງ ແລ້ວກໍຍ່າງເຂົ້າໄປ. ເອົາ ເອົານີ້ແຫຼະ ໂອເຄ. ກໍມື້ນີ້ກໍເຫັນຄົນຫຼາຍ ລົດຫຼາຍເດ້ລະ ມື້ນີ້ກໍໄດ້. ກໍເຂົາເຈົ້າກໍອອກແບບດີໆສົມຄວນ ບໍ່ເຄີຍມາຈັກເທື່ອນີ້ກໍໄດ້. ກໍໂຮງແຮມກໍອ້ອມຂ້າງອ້ອມແອວຢູ່ແຖວນີ້. ຖາມພວກອັນ security ຢູ່ນີ້ວ່າ ເຮົາເຂົ້າໄປໄດ້ ບໍ່ຫຼິ້ນກໍບໍ່ເປັນຫຍັງ ແປວ່າບໍ່ຫຼິ້ນກໍບໍ່ເປັນຫຍັງ ແຕ່ວ່າເຮົາຊິລອງເອົາເງິນກີບໄປແຕກເອົາເງິນບາດ ແລ້ວຊິເຂົ້າໄປລອງຫຼິ້ນ. ກາຊິໂນໂຕນີ້ໃຫຍ່ຫຼາຍເດີ ກາຊິໂນໂຕນີ້. ທາງພຸ້ນກໍແມ່ນເປັນບ່ອນຈອດລົດອີກ. ໂອ້ ບໍ່ແມ່ນນ້ອຍໆເດີ ກາຊິໂນຢູ່ນີ້. ອັນນີ້ ໄປລອງສ່ຽງໂຊກເບິ່ງອອກມາ. ອັນນີ້ເປີດໄດ້ໝູ່ 7 ປີແລ້ວ ມັນເປີດ 7 ປີແລ້ວ. ຕົວເຮັດໃໝ່ນີ້ເປີດໄດ້ປະມານ 7 ປີ. 7 ປີ. ທີ່ຈິງແລ້ວມັນມີມາແຕ່ດົນແລ້ວ. ມີຢູ່ພຸ້ນເດ້. ຄ້າຍໆວ່າເຂົາເຈົ້າ ອັນນີ້ເຂົາເຈົ້າເຮັດໃໝ່. ອັນນີ້ເພິ່ນເຮັດໃໝ່. ເຈົ້າຂອງເປັນຄົນລາວ. ໂອ້ ງາມເດ້. ເຈົ້າຂອງຄົນລາວ. ເອົາ ເຮົາໄປລອງສ່ຽງໂຊກເບິ່ງ ຊິເອົາເງິນມາປັນກິນເຝີໄດ້ນ້ອງຊາຍເດີ ສອງຄົນເດີ. ບໍ່ຖ່າຍເລີຍເວີຍ. ໂຮງແຮມນີ້ຖ່າຍໄດ້ບໍ່? ໂຮງແຮມກໍຖ່າຍ ຖ່າຍໄດ້ ແຕ່ຢູ່ນອກ. ເຂົ້າໃນບໍ່ໄດ້. ຂ້າງໃນອັນເພິ່ນບໍ່ໃຫ້ຖ່າຍ. ມັນມີໂຮງແຮມ. ໂອ້ ນຸ່ງສິ້ນບໍ່ໄດ້ຫວາ? ກະໂປງໄດ້. ນຸ່ງສິ້ນ ນຸ່ງກະໂປງໄດ້. ໄດ້. ໂສ້ງໄດ້ ໂສ້ງໄດ້. ຜູ້ຍິງເພິ່ນບໍ່ໃຫ້ນຸ່ງສິ້ນເຂົ້າມາເດີ ຜູ້ຍິງນະ. ບໍ່ ນຸ່ງໂສ້ງໄດ້ ນຸ່ງອັນບໍດີ້ໄດ້ ນຸ່ງ ເສື້ອກ້າມບໍ່ໄດ້. ອັນນີ້ໄດ້ຢູ່ ເສື້ອນີ້ໄດ້ຢູ່. ເສື້ອຍືດ ເສື້ອກ້າມສາຍດຽວນະ. ເຮົາຊິໄປລອງສ່ຽງໂຊກເບິ່ງວ່າເປັນແນວໃດເດີ. ໄດ້ເອົາໝວກນີ້ເຂົ້າໄປມ້ຽນ ເພາະວ່າອ້າຍນ້ອງຊາຍນີ້ເພິ່ນບອກວ່າບໍ່ໃຫ້ເອົາໝວກເຂົ້າໄປ ຮະ. ແບບວ່າມັນອາດຈະບັງໜ້າໄປ. ບໍ່ ມັນເປັນຄວາມປອດໄພເດ້ ຄວາມປອດໄພ ກົດລະບຽບຂອງເພິ່ນເດ້. ໂອ້ ລົດອັນນີ້ເປັນລົດປະທານ ລົດປະທານເພິ່ນວ່າຊັ້ນ ເພິ່ນຈອດໄວ້ຊື່ໆ. ອັນເຮົາໄປຫຼິ້ນ ເຮົາຫຼິ້ນເປັນເງິນບາດ ຫຼິ້ນເປັນເງິນບາດຫວາ? ເອົາໄປແລກມັນເອົາ ເອົາເງິນກີບເປັນເງິນບາດ. ມັນມີ 10 ເປັນ ເປັນໝຸນໆນະນະ ເປັນຫຼຽນ ຫຼຽນຫວາ? ອັນນີ້ແມ່ນບ້ານຫຍັງຮະ? ອັນນີ້ກາງດົງ ບ້ານດົງພູສີ. ບ້ານຫຍັງເກາະ? ດົງພູສີ. ດົງພູສີ. ໄປ ເຂົ້າໄປລອງສ່ຽງໂຊກເບິ່ງເຮົາກໍໄດ້. ໄປ ຄັນໄດ້ແຈັກພອດແລ້ວຊິມາປັນເດີ. ໃຫ້ແທ້. ແມ່ນ ໂຕນີ້ຕຶກຢູ່ນີ້ ກໍທາງຫຼັງນີ້ກໍມີອີກນີ້ນະ. ແມ່ນໆ. ເປັນສອງຕຶກ ຫຼິ້ນຄືກັນໝົດ ຫຼິ້ນຄືກັນໝົດ. ເຫັນບໍ່ ຊື່ກໍວ່າ Welcome to ວຽງຈັນ ST Vegas. ນີ້ນະ ວຽງຈັນ. ວຽງຈັນ ST Vegas. ອອກມາແລ້ວບັດນີ້ ເພາະວ່າໄປລອງເບິ່ງຂ້າງໃນ ກະໄປລອງສ່ຽງໂຊກເບິ່ງ ກະພໍດີສ່ຽງໂຊກໝົດເງິນ 1000 ບາດ ເປັນເງິນກີບ 700,000 ເອົາເຂົ້າໄປແຕກ. ເຂົ້າໄປປຶບກໍຊິມີ security ເນາະ ກວດເຄື່ອງອັນນ່າ X-ray ກວດກະເປົາ ກະເປົາສາກ່ອນ ຮຽບຮ້ອຍ ແລ້ວກໍເອົາເງິນຫັ້ນໄປແລກ ແລກເງິນກີບເປັນເງິນບາດ ເງິນກີບເປັນເງິນບາດ ແລ້ວກໍໄປຫຼິ້ນ. ອ້າວ ເຈົ້າໃຊ້ເງິນບາດ ເຈົ້າໃຊ້ເງິນບາດ. ຄັນເຮົາມີເງິນບາດກໍ ຄັນສົມມຸດເຮົາມີເງິນບາດກໍບໍ່ຈຳເປັນຕ້ອງອັນແລກເຂົ້າໄປເລີຍ. ແຕ່ຄັນເຮົາມີເງິນກີບ ຫຼືວ່າເງິນສະກຸນອື່ນຫັ້ນ ເຮົາຕ້ອງແລກເອົາເປັນເງິນບາດເທົ່ານັ້ນ ຖ້າວ່າເຮົາຢາກຈະຫຼິ້ນ. ກໍສະແດງວ່າໄປເສຍຄ່ານ້ຳຄ່າໄຟຊ່ອຍເຂົາເຈົ້າໝົດ 1000 ບາດມື້ນີ້ ແມ່ນບໍ່? ເຂົ້າໄປໃນຫັ້ນກໍຊິມີມາຊາດ ມີຮ້ານອາຫານຢູ່ຊັ້ນເທິງຕາມສັ່ງ ແລ້ວກໍມີເຄື່ອງຫຼິ້ນ ມາຊີນຫັ້ນຫຼິ້ນ ກໍເຂົ້າໄປກໍຊິມີໝາກສະລັອດ ແລ້ວກໍຫຼິ້ນໄພ້ ແລ້ວກໍມີໝາກຣູເລັດ ແລ້ວກໍມີໂຮເທວຢູ່ທາງເທິງຫັ້ນອີກ ບົນໂຮເທວທາງເທິງຫັ້ນ ເລືອກໄດ້ວ່າຊິຢູ່ຫັ້ນບໍ່. ຢາກນອນນີ້ກໍໄດ້ ຢາກນອນນີ້ກໍໄດ້. ບໍ່ ອັນນັ້ນມັນຂົວມິດຕະພາບຢູ່ເລີຍຕົວຊັ້ນນະ ບ່ອນເສຍພາສີ. ໂອ້ ຕິດກັບກາຊິໂນເລີຍຊັ້ນນະ. ຕິດກັບກາຊິໂນເລີຍ. ຍ່າງອອກມາທາງຂ້າງໆເບິ່ງ ກໍວ່າທາງໃນງາມ ທາງໃນນະ ເຂົາເຈົ້າບໍ່ໃຫ້ຖ່າຍຮູບ ໃສ່ໝວກໄປກໍບໍ່ໄດ້ ເຂົາເຈົ້າບໍ່ໃຫ້ຖ່າຍຮູບ. ລັກສະນະດຽວກັນກັບທີ່ພຸ້ນບໍ່? ກໍຄ້າຍໆຄືກັນຫັ້ນລະ ຜູ້ຍິງຫັ້ນໃສ່ສິ້ນບໍ່ໄດ້ ຕ້ອງໃສ່ໂສ້ງ ຫຼືວ່າໃສ່ກະໂປງໄດ້ ກະໂປງໄດ້ເນາະ. ໄດ້ ໄດ້ ແຕ່ງຕົວ ກະໂປງທາງຫຼັງ ບ່ອນຈອດລົດຈະລາງທາງຫຼັງພີ້ເດີ ຫຼາຍ. ຄືເຮົາຊິຫຼິ້ນໝາກສະລັອດມາຊີນນີ້ ເອົາເງິນໄທ ເງິນບາດເຂົ້າໄປແລ້ວກໍແລ້ວເລີຍ ກໍຫຼິ້ນໄປເລີຍ ຄືກັບຢູ່ອາເມລິກາເນາະ ກໍເອົາເງິນໂດລາເຂົ້າໄປ ປ້ອນເຂົ້າໄປແລ້ວກໍດີດ. ເຮົາຕ້ອງໃຊ້ເງິນບາດເທົ່ານັ້ນ ເງິນບາດເທົ່ານັ້ນ. ຄັນວ່າມີເງິນສະກຸນອື່ນກໍຄືເອົາໄປແລກ ໄປແລກເອົາຊະກ່ອນ ແລກເອົາບາດແລ້ວຈຶ່ງຄ່ອຍໄປປ້ອນເຂົ້າມາຊີນ. ແຕ່ຖ້າເຮົາມີເງິນບາດກໍຄືໃຊ້ໄດ້ເລີຍ. ມັນບອກໄດ້ງ່າຍໆວ່າທາງຫຼັງນີ້ແມ່ນອັນນ່າ ດ່ານຂົວມິດຕະພາບເລີຍນີ້ນະ. ແລ້ວກໍຄືນີ້ແຫຼະ ບອກພາສີ ຄັສຕອມ ທະນາຄານກໍມີພ້ອມ. ມີຄວາມສະດວກ. ເຂົາເຈົ້າກຳລັງຊິຂ້າມໄປໄທ ເຮົາກໍຫຼຽວເຫັນຢູ່ນີ້ເດ້. ຍ່າງເຂົ້າມາປັບກໍແມ່ນກາຊິໂນໂລດ ມັນເຂົ້າທາງຫຼັງ ທາງໜ້າແລ້ວແມ່ນຖະໜົນທ່າເດື່ອ ທາງໜ້ານັ້ນນະ. ຜັກເຄັ່ງລອດຫຼາຍ ຜັກເຄັ່ງລອດນະ ຜັກເຄັ່ງລອດຫຼາຍ. ທາງໃນຄົນຖືວ່າເຕັມເລີຍເນາະ ທາງໃນຖືວ່າປະມານ ໂອ້ ຫຼາຍເດ້ເນາະ ເຕັມ. ບໍ່ວ່າຄົນມາແຕ່ໃສ ຄົນລາວກໍມີ ເຮົາເຫັນຄົນລາວຫຼາຍ ຈັກຊິມາແຕ່ໃສ ຄົນລາວ ຄົນຈີນ ຄົນໄທ. ເຂົາບໍ່ໄດ້ກວດ ID ເລີຍ. ID ກໍບໍ່ໄດ້ກວດ ມີແຕ່ເຊັກເບິ່ງກະເປົາເຄື່ອງເຮົາ. ບໍ່ໄດ້ກວດວ່າ ID ເຈົ້າມີຫຍັງແດ່ ແລ້ວກໍຍ່າງເຂົ້າໄປເລີຍ ກວດເບິ່ງກະເປົາເພື່ອຄວາມປອດໄພ. ສະອາດ ແລ້ວກໍສະຫວາດສະເຫວີຍເດີ ກໍຮ້ານອາຫານກໍມີທາງເທິງຕາມສັ່ງ. ໄປຫຼິ້ນ ເຂົ້າໄປໃນກໍວ່າໃຫຍ່ເລີຍເນາະ ແປວ່າຊັ້ນ ສອງຊັ້ນ ຊັ້ນເທິງ ແລ້ວກໍຊັ້ນລຸ່ມ. ເສຍທີ ແຕ່ວ່າເຮົາຖ່າຍຮູບບໍ່ໄດ້ ເຮົາກໍຈຶ່ງໄດ້ມາອະທິບາຍຢູ່ທາງນອກໃຫ້ໝູ່ຟັງ ເພາະວ່າມັນເປັນກົດລະບຽບຂອງເຂົາເຈົ້າ. ແລ້ວກໍອັນນັ້ນ ແຕ່ລະຈຸດຫັ້ນນະ ເຂົາເຈົ້າຊິມີ security ປະຈຳແຕ່ລະຈຸດ. ແມ່ນລະ ແມ່ນລະ ຄົນຫຼາຍໆຄົນນັ້ນ security ຫຼາຍ. ກໍຈັດງາມເລີຍ. ຈັດງາມ ຄາສິໂນເຂົາເຈົ້າກໍອອກແບບໄດ້ດີ ເພາະວ່າທາສີງາມຫຼາຍ ເວົ້າຊີ້ລະ ເຮົາໄດ້ຖ່າຍຮູບກໍຖ່າຍທາງນອກຊີ້ລະ ສັນຍາກັບອັນພວກໄອ້ນ້ອງຊາຍວ່າຊິໄປລ້ຽງເຝີ ບໍ່ໄດ້ຊ້ຳ ໝົດ 1000 ບາດ ບໍ່ໄດ້ວ່າຊິມາເອົາເງິນມາລ້ຽງເຝີ ບໍ່ໄດ້ຈ່ອຍຊ້ຳເດີ ເຈົ້າກັນເຮົານະ ເຮັດສັນຍາເພິ່ນວ່າ ຄັນອ້າຍໄດ້ຊິເອົາເງິນມາລ້ຽງເຝີ ວ່າຊັ້ນ ພວກນີ້ນະ ພວກ security ນີ້ກໍ ບາດນີ້ເຮົາກໍຊິໄດ້ກັບແລ້ວເດ້ບາດນີ້ເນາະ ມາຮອດລົດແລ້ວກໍໄດ້ ອັນເສຍເງິນ 1000 ບາດກໍຕາມມາສ່ຽງໂຊກແມ່ນບໍ່? ເທື່ອໜ້າມາໃໝ່. ເຮົາມາເຊັກຊື່ໆ ເຮົາຍັງງງເປັນທາງໃນນະ. ເທື່ອໜ້າມາໃໝ່. ເຄີຍໄດ້ຍິນແຕ່ເຂົາເຈົ້າເວົ້າເດ້ ເຮົາກໍເຂົ້າມາອັນນັ້ນເບິ່ງວ່າທາງໃນມັນເປັນແນວໃດແທ້. ທີ່ຜ່ານມາໄດ້ຍິນແຕ່ເຂົາເຈົ້າເວົ້າ ແລ້ວກໍບໍ່ຮູ້ວ່າ ຄິດວ່າຄົນລາວເຂົ້າບໍ່ໄດ້. ຈິງອະ ທີ່ຈິງອະ ເຂົາເຈົ້າບໍ່ໄດ້ກວດ ID ບໍ່ໄດ້ກວດຫຍັງເລີຍ ມີແຕ່ເຊັກເບື້ອງອັນນ່າ ວ່າໃນກະເປົາເຮົາມີຫຍັງແດ່ ເຊັກກັນນະ ເພື່ອຄວາມປອດໄພແຫຼະໄປ. ແຕ່ ມີໝູ່ຄູ່ມາກໍຊິໄດ້ພາໝູ່ມາ. ອັນຄັ້ງແລກເລີຍບໍ່ເຄີຍເຂົ້າ ແຕ່ວ່າອັນ ໂອ້ ກວ້າງໃຫຍ່ ຄືກັນ ຄືກັນກັບລະບົບດຽວກັນກັບຢູ່ອັນ ບໍ່ໄດ້ກິນຊ້ຳເດີເຝີເດີ ເບິດ 1000 ບາດໄປສ່ຽງໂຊກນັ້ນນະ. ຕົວນັ້ນບໍ່ໄດ້ໄປ ອັນ ຄືກັນຫວາ? ຄືກັນວ່າຊັ້ນ. ຄືກັນ ແຕ່ວ່າເຄື່ອງຫຼິ້ນນ້ອຍ. ໂອ້ ຕົວນັ້ນ ໂຕນ້ອຍຫັ້ນມັນເປັນລະບົບອັນນ່າ ດັ້ງເດີມເລີຍແມ່ນບໍ່? ຄວາມໝາຍວ່າມັນເປັນຕຶກເກົ່າແມ່ນບໍ່? ຕຶກເກົ່າ ເຂົາເຈົ້າສ້າງຂຶ້ນໃໝ່. ອໍ ແລ້ວຕົວນີ້ນີ້ມັນສ້າງໃໝ່ເລີຍ. ຕົວນີ້ສ້າງໃໝ່ເລີຍ ອັນນັ້ນຕຶກເກົ່າ ຕົວນີ້ ຕຶກເກົ່າມານະ ຣີມາໂດຊື່. ຕົວນີ້ໃຫຍ່ ຕົວນີ້ໃຫຍ່ ທາງໃນຫັ້ນນະ ເຮົາເຂົ້າໄປທາງໃນເນາະ ມັນແບບສະໄຕດຽວກັນກັບຢູ່ເມກາເລີຍ. ຫຼາຍໆ ເຮົາມານີ້ກໍເພື່ອວ່າຢາກອະທິບາຍໃຫ້ໝູ່ພີ່ນ້ອງທາງໄກໄດ້ຮູ້ຈັກວ່າຢູ່ວຽງຈັນຄາສິໂນຕົວນີ້ວ່າ ກົດລະບຽບເປັນແນວໃດແດ່ ເວລາຫຼິ້ນຫັ້ນໃຊ້ເງິນຫຍັງ ໃຊ້ເງິນບາດ ມີແຕ່ເງິນບາດທັງນັ້ນແຫຼະ ເຮົາຕ້ອງມີເງິນຕາຕ່າງປະເທດ ຫຼືວ່າເງິນກີບໄປກໍໄດ້ ເຂົ້າໄປກໍບໍ່ມີຫຍັງດອກ ບໍ່ໄດ້ກວດມີຫຍັງ ເຂົ້າໄປກໍເຊັກ X-ray machine ລຽບຮ້ອຍ ແລ້ວກໍເຂົ້າໄປແຕກເງິນ ແລ້ວກໍເຂົ້າໄປຫຼິ້ນໂລດ. ການນຸ່ງຖືຫັ້ນບໍ່ກ່ຽວ ເຮົາຢາກນຸ່ງໝາງຊີ້ກໍໄດ້ ນຸ່ງໂສ້ງຂາສັ້ນແບບທຳມະດາສາມັນໄປເລີຍ ແຕ່ວ່າຜູ້ຍິງຫັ້ນຕ້ອງໄດ້ໃສ່ກະໂປງ ຫຼືວ່າໂສ້ງ ໂສ້ງລະແມ່ນໄດ້ ແຕ່ວ່າສິ້ນແມ່ນເຂົາເຈົ້າບໍ່ໃຫ້ເຂົ້າໄປເດີ. ຂອບໃຈຫຼາຍໆທີ່ພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ.